EP 3 ໃນການເກັບກຳໄລຂອງເຮົາ, ຕອນນີ້ກຳໄລເຮົາຢູ່ທີ່ 99.99 ເນາະ ຫຼືວ່າ 100 ຫຼຽນນັ້ນເອງ. ດຽວເຮົາຈະມາສານຕໍ່ເນາະ, ມາເບິ່ງກັນວ່າ 100 ຫຼຽນນີ້ຈະໄປຮອດໃສເນາະ. ດຽວເຮົາຈະມາ all in ບໍ່ແມ່ນເນາະ, ຫຍອກໆ, ດຽວຈະແບ່ງໄປເນາະ. ເອົາໄປ 10 ເລີຍເນາະ. ມາຊື້ເລີຍ, ກາບຊຸຍເນາະ, ເພາະວ່າເບິ່ງຕະຫຼາດມາເມື່ອກີ້ນີ້ເນາະ, ງາມໆເລີຍ ຊ່ວງທີ່ມັນສະຫຼັບນີ້ເນາະ, ຕອນທີ່ເຮົາເບິ່ງ. ແຕ່ວ່າຊ່ວງທີ່ເຮົາເຂົ້ານີ້ ມັນຈະສະຫຼັບໃຫ້ເຮົາບໍ່? ໂອ້ ສະຫຼັບໜ້ອຍເນາະ, ສະຫຼັບແຕ່ສອງແທ່ງເນາະ. ມາ ອໍເດີນີ້ເຮົາຊື້ຂຶ້ນໄປເນາະ, ມາເບິ່ງກັນວ່າເຮົາຈະເອົາກຳໄລຄືນຕະຫຼາດໄປ ຫຼືວ່າເຮົາຊິໄດ້ກຳໄລຕື່ມໃນຮອບນີ້. ມາ ຂຶ້ນມາແລ້ວ ຂຶ້ນມາແລ້ວ ສາມ ສອງ ໂອ້ໂຫ ອໍເດີແລກແຫກໂຄ້ງໄປເລີຍເນາະ. ມາ ຄູນເງິນ, ເມື່ອເຮົາພາດເຮົາຄູນເງິນເນາະ. ມາ ເອົາກຳໄລມາເທຣດເນາະ, ອອກໄມ້ໃຫຍ່ໄດ້ເນາະ. ຖ້າວ່າບໍ່ແມ່ນກຳໄລນີ້ ເຮົາຈະບໍລິຫານທຶນຕັ້ງແຕ່ໜ້ອຍຂຶ້ນໄປຫຼາຍເນາະ. ມາ ອໍເດີນີ້ຖ້າເປັນສາມແດງນີ້ເນາະ ຈະຊື້ອີກເນາະ. ມາ ຊື້ເລີຍ, ຊື້ອີກບາດໜຶ່ງ. ມາເບິ່ງກັນ ມັນຊິອອກເປັນຕາມສີເລີຍບໍ່ ຫຼືວ່າມັນຈະສະຫຼັບໃຫ້ເຮົາ? ໂອ້ ຂຶ້ນໄປກ່ອນເນາະ, ຂຶ້ນໄປກ່ອນ. ມາ ຫຼິ້ນຄູ່ເລີຍ. ໂອ້ ລົງມາເນາະ. ຂຶ້ນມາແບບນີ້ລະ. ຈັງຫວະນີ້ເຫັນບໍ່? ເຮົາເທຣດນີ້ບໍ່ມີຄວາມສ່ຽງເນາະ, ຄວາມສ່ຽງ 0% ເນາະ, ເພາະວ່າເຮົາເອົາກຳໄລມາເທຣດເນາະ, ເຮົາບໍ່ໄດ້ເອົາຕົ້ນທຶນມາເທຣດເນາະ. ມາ 10 ວິສຸດທ້າຍ ຂຶ້ນມາຂະໜາດນີ້ ໜ້າຈະບໍ່ລົງແລ້ວເນາະ. ເຮົາເທຣດຢູ່ໃນກາບຊຸຍ ຍັງບໍ່ປ່ຽນກາບເນາະ. ປຶບ ນີ້ ງາມໆ ງາມໆ ເຫັນບໍ່? ກຳໄລຂຶ້ນມາ 109 ແລ້ວເນາະ, 109 ມາ ເອົາ 9 ໄປ 9 ໄປຕື່ມເນາະ. ອໍເດີນີ້ ຖ້າວ່າເປັນສາມຂຽວນີ້ຈະຂາຍເນາະ, ເທັກນິກຊີ້ຂຶ້ນມາພ້ອມເນາະ, Balance of Power ເນາະ, ເທຣດຕາມເທັກນິກເກົ່າ ເທັກນິກເດີມ ຊີ້ລົງມາເນາະ. ມາ ຊື້ເລີຍ, ຊື້ອີກບາດໜຶ່ງ. ຖ້າວ່າຊີ້ຂຶ້ນຈຶ່ງຈະຂາຍເນາະ. ໂອ້ ແທ່ງທຽນສະເໝີເນາະ. ມາ ອໍເດີນີ້ວ່າຈັ່ງໃດ? ເຮົາຊື້ຂຶ້ນໄປເນາະ, ວ່າຊິຕັດສິນໃຈຂາຍແລ້ວເນາະ, ແຕ່ວ່າເຮົາໄດ້ຕັດສິນໃຈຊື້ຂຶ້ນໄປເນາະ, ເພາະວ່າແທ່ງທຽນບໍ່ຊັດເຈນເນາະ, ເຮົາຕາມເທັກນິກຢູ່ເນາະ. ຖ້າວ່າພາດບໍ່ເປັນຫຍັງເນາະ, ພາດເຮົາຄູນເງິນເນາະ. ມາ ຄູນເງິນຖ້າເລີຍ ເພາະວ່າແທ່ງທຽນຄ່ອນຂ້າງທີ່ຈະນິ່ງເນາະ. ໂອ້ ລົງມາເລີຍ. ມາ ອໍເດີນີ້ ພາດໄປເນາະ, ພາດໄປ. ເມື່ອເຮົາພາດ ເຮົາຈຶ່ງຈະຄູນເງິນຂຶ້ນໄປເນາະ. ຖ້າວ່າວິນ ເອົາກຳໄລໄປ ຫຼືວ່າເດີນເງິນສະເໝີ, ບໍລິຫານຄວາມສ່ຽງເປັນການດີເນາະ. ມາ ອໍເດີນີ້ວ່າຈັ່ງໃດ? ເທັກນິກຊີ້ຂຶ້ນໄປເນາະ, ຊີ້ຂຶ້ນໄປ. ມາ ຂາຍ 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 ອໍເດີນີ້. ສາມແດງໄດ້ບໍ່? ດຽວມາລຸ້ນເບິ່ງກັນເນາະ, ຈັ່ງໃດກໍຕ້ອງລຸ້ນ. ມາ 30 ວິ. ຈັ່ງໃດ? ຖ້າວ່າອອກຂຽວນີ້ເຮົາພາດເນາະ, ອອກແດງເຮົາວິນ. ເຮົາຊິເອົາກຳໄລໄປຄືນຕະຫຼາດ ຫຼືວ່າເຮົາຊິເອົາເງິນຈາກຕະຫຼາດເນາະ ໃນຮອບນີ້. ເຮົາເອົາມາໄດ້ສອງຮອບແລ້ວເນາະ, ມາເບິ່ງກັນ ຮອບທີສາມເຮົາຊິສົມຫວັງ ຫຼື ຜິດຫວັງ. ຖ້າວ່າໄດ້ເສຍນີ້ກໍຈະລົງເນາະ, ຄລິບນີ້ເທຣດໃຫ້ເບິ່ງເປັນກໍລະນີສຶກສາເນາະ, ເພາະການເທຣດມັນມີໄດ້ມີເສຍເປັນທຳມະດາເນາະ. ສອງ ໜຶ່ງ ລຽບຮ້ອຍເນາະ. ພາດມາສອງອໍເດີແລ້ວເນາະ. ໜຶ່ງ ສອງ ສາມ ສີ່ ອອກໄປສີ່ອໍເດີນີ້ ວິນໄມ້ດຽວເນາະ, ພາດສາມ. ມາ ຍັງບໍ່ຂາດທຶນນະເຮົານະ, ວ່າເຖິງຈະຂາດທຶນກໍເປັນກຳໄລເນາະ. ມາ ອໍເດີນີ້ຊື້ຂຶ້ນໄປເນາະ, ເທັກນິກເຮົາຊີ້ລົງມາເນາະ, ຊີ້ລົງມາແບບນີ້ ຊື້ຂຶ້ນໄປ. ມາ ສາມຂຽວໄດ້ບໍ່? ສາມຂຽວ ຂຶ້ນມາງາມໆ ຂຶ້ນມາງາມໆແບບນີ້ ວ່າຈັ່ງໃດ? ຖ້າບໍ່ປ່ຽນໃຈລົງມານີ້ ວິນງາມໆ ອໍເດີນີ້ນະ. ມາ ນິ່ງໄດ້ບໍ່? ນິ່ງໄດ້ບໍ່? ຂໍໃຫ້ນິ່ງເນາະ. ໂອ້ ດີດລົງມາຊ້ຳເນາະ, ດີດລົງມາແບບນີ້ ສິ້ນຫວັງແລ້ວເນາະ, ແບບນີ້ເນາະ ສິ້ນຫວັງແລ້ວ. ແຕ່ກະເວລາຍັງບໍ່ທັນເບິດ. ສາມ ສອງ ລຽບຮ້ອຍ. ມາ ໄດ້ເວລາ all in. ຖ້າວ່າພາດ ກຳໄລເຮົາຫາຍເນາະ ກຳໄລທີ່ໄດ້ມາຈະຫາຍໄປເບິດເນາະ. ມາ ມັນກະມີຊ່ວງທີ່ເຮົາເຂົ້າໄດ້ ແລະ ເຂົ້າບໍ່ໄດ້ເນາະ ຖ້າວ່າເຮົາພາດ. ມາ ອໍເດີນີ້ຊື້ຂຶ້ນໄປເນາະ ຕາມເທັກນິກ Balance of Power ເນາະ. ເຮົາໄດ້ມາສອງຮອບ ຮອບທີສາມເຮົາຈະຖອນຄືນບໍ່? ຖ້າວ່າເສຍກໍຕ້ອງຢຸດເນາະ ເພາະວ່າກຳໄລເຮົາເບິດແລ້ວເນາະ. ວ່າຈັ່ງໃດ? ອໍເດີນີ້ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ໂອ້ ແຕ່ວ່າເຮົາເຂົ້າຮອບນີ້ນີ້ສະວິງເນາະ ສະວິງ ອໍເດີກິນສະວິງລົງມາເນາະ ຂຶ້ນມາແບບນີ້ກະໂອກາດແຈບຈະມີເນາະ. ມາ ຊ່ວງທ້າຍຂໍໃຫ້ເປັນຂຽວ ສີ່ ສາມ ສອງ ອຶບ ໂອເຄ. ໂອ້ຍ ແຕ່ວ່າຍັງຂາດທຶນຢູ່ເນາະ ຂາດທຶນຢູ່. ມາ ຂາດທຶນເຂົ້າໄປອີກ 40 ເລີຍ. ເດີນເງິນສ່ຳເກົ່າເນາະ ເຮົາຈະບໍ່ all in ເດັດຂາດເນາະ. ມາ ອໍເດີນີ້ເທັກນິກເຮົາຊີ້ລົງມາເນາະ ໂອ້ ຊີ້ລົງມາ ແຕ່ວ່າແທ່ງທຽນຫຍໍ້ເນາະ. ມາ ຊື້ອີກບາດໜຶ່ງ ຊີ້ລົງມາ ເທັກນິກ Balance of Power ເນາະ ເທັກນິກ 800,000 ລ້ານເຮົາ ເກືອບຫຼັບເນາະ ກີ້ນີ້ເນາະ. ມາ ອໍເດີນີ້ລົງມາແລ້ວ ລົງມາຢອກເນາະ ຂຶ້ນໄດ້ ອໍເດີນີ້ຂຶ້ນໄດ້ ຂຶ້ນໄດ້ ຂຶ້ນໄດ້. ເຊື່ອໝັ້ນເນາະ ເຊື່ອໝັ້ນ ມັນດີດຢູ່ ແທ່ງທຽນດີດຢູ່. ຈັງຫວະນີ້ຂຶ້ນໄດ້ບໍ່? ຂຶ້ນໄດ້ນະ ອໍເດີນີ້ຂຶ້ນໄດ້ນະ. ໂອ້ ແຮງຊື້ 100% ບໍ່ວ່າຈະນິ່ງເລີຍ. ຈັ່ງໃດ 7 ວິສຸດທ້າຍ. ເຮີ້ຍ ຫຍໍ້ແລ້ວ ສອງ ອຶບ ປຶບ ສະເໝີເນາະ ສະເໝີ. ມາ ສະເໝີກໍໄປອີກ ໄປອີກ ໄປອີກ. ຂຶ້ນມາແບບນີ້ເນາະ ຂຶ້ນມາແບບນີ້ ເທັກນິກຊີ້ຂຶ້ນມາອີກ. ແຮງຊື້ຫຼາຍຂະໜາດນີ້ ແຕ່ວ່າບໍ່ຂຶ້ນເນາະ ອໍເດີກີ້ນີ້ ມັນບໍ່ຂຶ້ນ ແລ້ວກະເທັກນິກເຮົາຊີ້ຂຶ້ນມາພ້ອມເນາະ. ມາ ຈະຂາຍເດີ ຈະຂາຍ ຈະຂາຍ. ອໍເດີນີ້ຕັດສິນໃຈຂາຍລົງມາເນາະ. ມາ ເຮົາຂາຍລົງມາ ຈະສະຫຼັບລົງມາເປັນແດງໃຫ້ເຮົາໄດ້ບໍ່? ນີ້ ລົງມາແລ້ວ ແຕ່ວ່າບໍ່ຄ່ອຍກາຣັນຕີປານໃດເນາະ ເພາະວ່າແທ່ງທຽນມັນດີດເນາະ. ວ່າລົງມາປະມານນີ້ກະອຸ່ນໃຈໜ້ອຍໜຶ່ງ. ເຫັນເດ ຫຍໍ້ແລ້ວເນາະ ກຳລັງເວົ້າເນາະ ຫຍໍ້ແລ້ວ. ມາ ເປັນແດງໄດ້ ອໍເດີນີ້ເປັນແດງໄດ້ 10 ວິສຸດທ້າຍ. ໂອ້ ຫຍໍ້ ນິ່ງໄດ້ບໍ່? 5 ວິສຸດທ້າຍ ສາມ ສອງ ອຶບ ໂອເຄ ວິນ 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 ວິນ. ຢຸດເລີຍ ຢຸດເລີຍ. ຈາກ 100 ມາ 116 ເນາະ 116. ປັງ ວ່າເກືອບຕາຍ ເກືອບຕາຍ ອໍເດີນີ້ເນາະ ອໍເດີ all in ເນາະ ເກືອບຕາຍ. Balance of Power 800,000 ລ້ານເຮົາຍັງຢູ່ເນາະ. ມາ ຈາກ 100 ຂຶ້ນມາ 16 ເນາະ 16 15.99 ເນາະນີ້. ບໍ່ເປັນຫຍັງ ຖືວ່າບໍ່ຫຼັບເນາະ EP 3 ດຽວມີ EP 4 ແນ່ນອນ ເຮົາຍັງບໍ່ຫຼັບເນາະ. ໂອເຄ ສຳລັບຄລິບນີ້ເທຣດໃຫ້ເບິ່ງເປັນກໍລະນີສຶກສາເທົ່ານັ້ນເນາະ. ໃຜທີ່ຢາກເທຣດກໍແນະນຳໃຫ້ມີກຳໄລກ່ອນເນາະ ຖ້າຈະເຮັດແບບນີ້ເນາະ ເພາະວ່າການເທຣດມັນມີຄວາມສ່ຽງສູງເນາະ ມີໄດ້ມີເສຍເປັນທຳມະດາເນາະ. ນີ້ກໍຢຸດກ່ອນເນາະ ຖ້າວ່າໄປຕໍ່ນີ້ຂ້ອຍຮູ້ຢູ່ແລ້ວ ເສຍແນ່ນອນເນາະ. ທ້າຍນີ້ກໍຂໍຢ້ຳວ່າທຸກການລົງທຶນມີຄວາມສ່ຽງ ສະນັ້ນຄວນສຶກສາໃຫ້ດີກ່ອນລົງທຶນເນາະ ຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາລົງທຶນທາງດ້ານນີ້. ໂອເຄ ຈັດໄປ.